ສະບາຍດີເດີທຸກຄົນ ສະບາຍດີຕອນເຊົ້າ 9 ໂມງເນາະທຸກຄົນ ຈາກປະເທດສະວິດເຊີແລນ. ໂອ້ໂຫ ນີ້ພວກເຮົາເຈັດຄົນເນາະ ພາກັນກິນໂຈກ. ອ້າຍເປັດ ເມຍອ້າຍທານເປັນຄົນນັ້ນ ຕົ້ມໃຫ້ກິນມື້ເຊົ້ານີ້ເນາະ ແລະເຮົາກະກຳລັງຈະເດີນທາງໄປ ພາກັນຊື້ສະວິດພາສ ແລ້ວກະຊື້ແພັກເກັດທົວ ກະແພງຢູ່ເດ້ເນາະ. ເບິດ ເຮົາເອົາເບິດຄົນລະເທົ່າໃດວະອ້າຍທານ? 500 ເທົ່າໃດ? ປາຍກວ່າໂລອະ 550. ແພງເນາະ. ສະວິດພາສແພງທຸກຄົນ ມາທ່ຽວສະວິດຕ້ອງຊື້ນະ ສະວິດພາສ. ຄັນບໍ່ຊື້ນີ້ມັນແຮ່ງຈ່າຍດັບເບິ້ນ ມັນບັງຄັບເນາະ ກໍຕ້ອງຊື້. ແລ້ວເຮົາຊິໄປໃສ ເຮົາກໍຕ້ອງນັ່ງກະເຊົ້າ ນັ່ງລົດເມຟຣີ. ການເດີນທາງອີ່ຫຍັງມັນຈະຟຣີທຸກຢ່າງເລີຍ ສະວິດພາສ ມັນກໍຈະເປັນ QR ມາໃຫ້. ຂອງກົບກໍມີລະ ນີ້ປະມານນີ້ ເຫັນບໍ່? ມື້ນີ້ພວກເຮົາຈະໄປ Top of Europe ເນາະທຸກຄົນ. ເດີນທາງຈາກໝ່ອງເຮົາພັກນີ້ ເຮົາພັກຢູ່ລູເຊີນ ໄປຊົ່ວ 3-4 ຊົ່ວໂມງເນາະ ປະມານນີ້. ໄປ ຍ່າງໄປເລື້ອຍໆ. ໄປໃສລະອ້າຍທານ? ບໍ່ ໄດ້ແລ້ວຫວາ? ໄດ້ຄົບທຸກຄົນແລ້ວຫວາ? ອາລິກໄດ້ແລ້ວແມ່ນບໍ່? ຂອງເຮົາກໍບໍ່ໄດ້ຄືກັນເດ້. ຊື່ບໍ່ແມ່ນຂອງເຮົາ. ເອົາ ຊິສົ່ງໃຫ້ມຶງຫຍັງຫວາ? ໂອເຄ ມາ ເອົາສົ່ງລົງກຸ່ມເບິດເລີຍ. ບໍ່ແຫຼະ ສົ່ງໃຫ້ໃຜໃຫ້ມັນ. ສົ່ງລົງກຸ່ມມັນກໍສັບສົນແຫຼະເນາະ. ເອີ ເອົາ ສົ່ງມາ. ໄປຂຶ້ນລົດເມກ່ອນນີ້. ໂອ້ ງາມຂະໜາດປະເທດ. ແມ່ນ ມັນບໍ່ຖືກຊື່ ມັນສະຫຼັບກັນ. ຊື່ສະວິດພາສ ປົກກະຕິເຮົາຈະກອກຊື່ນາມສະກຸນເນາະ ຂໍ້ມູນຂອງແຕ່ລະຄົນ. ບາດນີ້ຄືຊື່ກົບ ແລະກົດເຂົ້າໄປ ໄປເບິ່ງອັນຊື່ຢູ່ໃນອັນນັ້ນ ເຫັນບໍ່? ສະຫຼັບກັນ ມັນສະຫຼັບຊື່ກັນ ທິກເກັດ. ແຕ່ວ່າຕ້ອງເບິ່ງດີໆ. ເບິ່ງບ້ານເມືອງເຂົາເຈົ້າທຸກຄົນ ງາມສະອາດດີເດີ. ໂອ້ຍ ໂອ້ ຈະເຫັນພູເຂົາພຸ້ນນະ ໂຄດງາມກັບຕານະ ພູເຂົາ ເຫັນຫິມະຢູ່ເທິງ. ອັນນີ້ເຮົາຈະຍ່າງໄປສະຖານີລົດໄຟກ່ອນເນາະທຸກຄົນ ແລ້ວເຮົາຈຶ່ງຈະນັ່ງລົດໄຟໄປ. ໄກເດ້ ຕົວໝ່ອງກົບຈະໄປນີ້ ມັນເປັນພູເຂົາເນາະທຸກຄົນ ທີ່ວ່າສູງທີ່ສຸດໃນຢູໂຣບ ເຂົາເຈົ້າເອີ້ນວ່າ Top of Europe. ເຮົາກໍເບິ່ງຢູ່ໃນຫຼາຍຄລິບທີ່ວ່າຄົນໄທ ຢູທູບເບີຕ່າງໆ ເຂົາເຈົ້າມາທ່ຽວ ເຮົາກໍຕ້ອງໄດ້ມາຮອດແລ້ວກໍຕ້ອງໄປ. ເຮີ້ຍ ຕື່ນເຕັ້ນ ຕື່ນເຕັ້ນ. ງາມ ສະອາດ ບ້ານເຂົາເຈົ້ານະ ເບິ່ງໄໝ? ຄັກໆໆ ແລ້ວກໍບໍ່ເຫງົາເນາະມື້ນີ້ເນາະ ມັນມີຫຼາຍຄົນເດ້ ເຮົາກໍຟອລໂລອ້າຍທານນະ ອ້າຍທານເປັນຄົນນຳພາ ຖືວ່າສະບາຍໄປເນາະ ບໍ່ເຈັບເສັ້ນບາດນີ້ ຟອລໂລຢ່າງດຽວເຮົາ. ວິວງາມທຸກຄົນ ງາມຂະໜາດເລີຍ. ໂອ້ຍ ມັນເຫັນພູເຂົາ ເຫັນຕຶກ ເຫັນຫຍັງເນາະ ງາມວ່າ ເຊຍ. ໂອ້ ວ້າວ ວ້າວເລີຍ. ງາມແຮງທຸກຄົນ ງາມທຸກມຸມ ແບບຈະເປັນຟີລແບບຈະເປັນເມືອງຢູ່ນີ້ ແລ້ວກໍຈະຫຼຽວເຫັນອັນພູເຂົາອ້ອມຮອບເລີຍນະ ແບບ ໂອ້ ຄັກ ຄັກ ຄັກເດີ. ເດ້ ອັນນີ້ກໍຈະເປັນນ້ຳເນາະ ເຫັນເມືອງຢູ່ພຸ້ນ ໂຄດງາມ 360 ເລີຍ ເຫັນພູເຂົາຫິມະຢູ່ພຸ້ນ ຢູ່ພຸ້ນ ແບບ ໂອ້ໂຫ ສົມວ່າເປັນປະເທດທີ່ວ່າໃນຝັນຂອງຫຼາຍໆຄົນທຸກຄົນ. ມາ ບ້ານເຂົາເຈົ້າຢູ່ເຂົາເດ້ ຕຶກພຸ້ນນະ ຢູ່ພຸ້ນນະ ໄກໆ. ໂຄດງາມທຸກຄົນ 360 ເລີຍພຸ້ນນະ. ອັນນີ້ຂະໜາດວ່າຍ່າງມາທີ່ຂຶ້ນລົດໄຟຊື່ໆນະ ໂຄດງາມ ເສຍ ວ້າວ ວ້າວຢ່າງດຽວເລີຍ. ນີ້ແມ່ນສະຖານີລົດໄຟທີ່ວ່າກົບມາມື້ວານນີ້ເນາະ. ບ້ານເມືອງເຂົາເຈົ້າເປັນຈັ່ງຊີ້ເວີຍທຸກຄົນ. ຢາກຖ່າຍຕັ້ງແຕ່ຕອນຍ່າງໃຫ້ທຸກຄົນເບິ່ງພຸ້ນ ແຕ່ວ່າມັນໜ້າຈະດົນເນາະ. ເຮົາກໍເກັບເທົ່າທີ່ເກັບໄດ້ຊະ. ໂອ້ໂຫ ສວຍຈັດ. ຕອນນີ້ພວກເຮົາມາຖ້າລົດໄຟທຸກຄົນ. ນັ່ງລົດໄຟໄປຫຼາຍຕໍ່ເລີຍ ໄປເມືອງອິນເທີລາເກັນບໍ? ແລ້ວກໍຍັງໄປອີກ ໄກຢູ່ໃດ໋ ຍັງວ່າບໍ່ໄກເລີຍ. ມີສະວິດພາສແລ້ວກໍງ່າຍທຸກຄົນ ຂຶ້ນໄປໃສນັ່ງລົດໄຟລົດເມມັນກະຟຣີ ແບບເຮົາຈ່າຍບຸບເຟນະ. ຄັນບໍ່ຈ່າຍບຸບເຟມັນກະຄູນສອງເທົ່າ ມັນແຮງແພງເນາະ. ຄືມື້ວານນີ້ ຕອນກົບຊື້ປີ້ມານີ້ເນາະ ຄັນວ່າກົບມີອັນສະວິດພາສ ໄດ້ຈ່າຍແຕ່ເຄິ່ງຄ່າເດ້ ກະເປັນ 17 ດອນ 17 ຢູໂຣ ກໍເປັນ 17 ຟຣັງເນາະ 17 ເງິນເຂົາເຈົ້າເນາະ. ແລ້ວກົບຫັ້ນໄດ້ຈ່າຍເຕັມ ເພາະບໍ່ມີສະວິດພາສ. ມື້ນີ້ມີສະວິດພາສແລ້ວກໍບໍ່ໄດ້ຈ່າຍຫຍັງເລີຍ ບໍ່ແບບເໝົາບຸບເຟເລີຍເດ້. ລົດໄຟອອກແລ້ວທຸກຄົນ ອອກຕົງເວລາເປະເລີຍ. ເບິ່ງວິວ ໂອ້ ໂຄດງາມ. ເຮົາຈະນັ່ງໄປເນາະ ເຮົາຈະນັ່ງໄປເມືອງອິນເທີລາເກັນ ປະມານຊົ່ວໂມງກວ່າ. ໂຕໂດຣນມານຳນະເດ້. ເອົາມາ. ອັນໂຕຊິບິນອ້ອມໂຕນະ ໂຕຄູນເດີ ຄູນ ຄູນສອງເນາະ. ຄູນລະໂຕ. ມີຄົນມາກວດປີ້ເນາະທຸກຄົນ ກວດສະວິດພາສ. ຢ່າໂຊ ບໍ່ໄດ້ໂຊພາສປອດຕິບໍ? ວິວງາມແຮງເນາະ ປ່ຽນກັນຍ້າຍໄປຍ່າງ ສັບໄປສັບມາ ໝ່ອງນັ່ງ. ດຽວໄປນອກພຸ້ນເດີ. ວິວມັນງາມແຮງ. ພໍແລ້ວ. ຊິເສບຕາຢ່າງດຽວ ຊິບໍ່ຖ່າຍດອກ ຊິເສບດ້ວຍຕາເນາະ. ສຸຖ່າຍໝົດແລ້ວເດ້ ກູກໍຊິເບິ່ງດ້ວຍຕາເອົາ. ແຕ່ມັນງາມອີ່ຫຼີ ໂຄດວ້າວ. ໄດ້ຢູ່ຫວາ? ແບບວ່າລົດໄຟເນາະ ມັນອອກແບບມາສະເພາະແບບຊົມວິວ. ອັນນີ້ ອັນຈະມາຖ່າຍເຮົາ ມັນຈະບໍ່ໃຫ້ມັນບັງ. ງາມອີ່ຫຼີ. ມັນໂພດ ມັນເຫຼືອງ. ສອງເປັດພາກແມ່ ແມ່ໄວ້ວາງໄວ້ໃສ່ກ່ອນກໍໄດ້. ແຕ່ວ່າວິດີໂອຄົງບໍ່ໄດ້ເດີ ຕ້ອງວິດີໂອ. ວິວຂ້າງທາງໄປນະ ໂຄດງາມທຸກຄົນ ງາມອີ່ຫຼີເດ້. ພູເຂົາ ແມ່ນ້ຳ ອີ່ຫຍັງແບບ ໂອ້ຍ ງາມແຮງ ງາມແຮງທຸກຄົນ. ຝັ່ງນີ້ກໍຈະເປັນທົ່ງຫຍ້າສີຂຽວ. ໂອ້ ໂຄດງາມ. ເອົາທຸກຄົນ ກ່ອນເຮົາຊິໄປຂຶ້ນ Top of Europe ພວກເຮົາມາແວະເມືອງອີ່ຫຍັງວະ ໄອ້ທ່ານ? Laurbrutten. Laurbrutten Waterfall. ເຮົາມາເມືອງອັນນີ້ເນາະ Laurbrutten ແລ້ວເຮົາກຳລັງຈະຍ່າງໄປຕົວນີ້ ອ່ານຍາກເວີຍ Storbanchfall. ເບິ່ງວິວເນາະ. ໂອ້. ອ້ ງາມ ງາມໝົດທຸກມຸມແລ້ວ ສະ ວິດ ງາມອີ່ຫຼີ ເຊຍ ແບບນະ ເຫັນແຕ່ຢູ່ໃນເນັດ IG ຫຍັງເບິ່ງໄໝ ວ້າວ ອັນນີ້ເນາະ ມັນງາມແບບສະວິດເນາະ. ສະວິດເປັນແນວນີ້ໝົດ ຄ້າຍໆກັນ ບ່ອນທ່ອງທ່ຽວເຂົາ ມັນຈະອ້ອມພູ. ງາມ ງາມ ງາມ. ໂອ້ ຂ້າມເລີຍວ່ະ. ເດ້ ນ້ຳຕົກຢູ່ທາງໜ້າພຸ້ນ ຍ່າງລຽບນີ້ໄປແຫຼະ. ໂອ້ ໂຄດງາມທຸກຄົນ ງາມອີ່ຫຼີ ໂຄດງາມເລີຍ. Staubbachfall Aussichtspunkt. ເດ້ ອັນນີ້ສະຖານທີ່ກົບກຳລັງຈະໄປນ້ຳຕົກອັນນີ້. Staubbachfall Aussichtspunkt. ເອົາ ເອີ້ນແຕ່ວ່ານ້ຳຕົກເນາະ ດຽວກົບຊິຂຶ້ນຊື່ໃຫ້ທຸກຄົນເບິ່ງ. ໂອ້ ໂຄດງາມທຸກຄົນ. Lauterbrunnen. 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 ຍ່າງໄປອີກ 5 ນາທີ ໄປຊື່ໆນີ້ເລີຍ. ຈະມີນ້ຳຕົກຢູ່ອັນຊ້າຍມື ຂ້າມໄປເລີຍເນາະ. ທຸກຄົນ ວິວ ວ້າວ ອັນນີ້ມັນສະທ້ອນແສງເນາະ. ງາມອີ່ຫຼີ ໂຄດງາມເລີຍ. ໂຮສເທວກໍມີເນາະ ແຕ່ກໍຄືຊິແພງຢູ່. ໂຮສເທວເດ້ນີ້ ໂຮສເທວເດ້. ໂອ້ ຄັກເນາະທຸກຄົນ ງາມອີ່ຫຼີເດ້. ແຕ່ວ່າມັນແພງເນາະ ຄ່າຄອງຊີບແພງ. ມື້ນີ້ກິນເຂົ້າສວຍໄປ ເບິດໄປ 35 ດອນທຸກຄົນ. ເອົ້າ ຕົວມັນແດດ ມາສະວິດນີ້ປະຢັດບໍ່ໄດ້ເນາະ ແຕ່ກະຄັ້ງໜຶ່ງຊະ. ໂອ້ ໂຄດງາມ. ໄປສຳຜັດຫິມະກ່ອນທຸກຄົນ ຕື່ນເຕັ້ນນີ້ ກໍບໍ່ເຄີຍເຫັນຫິມະ. ເຮົາຢູ່ເມືອງຮ້ອນເນາະ ແລະ ຄວາມຝັນຂອງຫຼາຍຄົນສ່ວນຫຼາຍກະຢາກເຫັນຫິມະສັກຄັ້ງໜຶ່ງ. ໄປ ໂອ້ຍ ເຈັບຂາແດ່. ວ້າວ ໂຄດງາມເລີຍ. ນີ້ນ້ຳຕົກໂຕນີ້ເດ້ທຸກຄົນ ທີ່ວ່າພວກເຮົາມາເນາະ ມາເບິ່ງ. ໂອ້ຍ ເຫັນບໍ່ ມັນອັນນັ້ນເນາະ ວ່າມັນເປື່ອຍ ມັນແຊະເດ້ ສະໂນ. ໃນທີ່ສຸດກໍເຫັນສະໂນແລ້ວເດ້ ໂຕນີ້ ນ້ຳຕົກໂຕນີ້ ເຮົາມາເບິ່ງ. ເຮົາໄປຮອດ Interlaken ແລ້ວເຮົາກໍນັ່ງລົດມາອີກ 30 ນາທີເນາະ ມາເມືອງນີ້ທຸກຄົນ. ໂອ້ ງາມ ໂຄດພໍ່ໂຄດແມ່ງາມເລີຍ. ໄປມາຢຽບສະໂນເປັນຄັ້ງແລກກ່ອນ. ມັນກໍຄືນ້ຳກ້ອນນີ້ເນາະ. ອີ ເຊຍ ເອົ້າ ເອົາ ຢຽບສ່ຳນີ້ເຮົາກໍດີໃຈແລ້ວ ໄດ້ຢຽບຫິມະແລ້ວ. ອັນນີ້ກໍເປັນຄວາມຝັນເລັກໆນ້ອຍໆຂອງກົບເນາະ ທີ່ຢາກເຫັນຫິມະ ໄດ້ຢຽບແລ້ວ. ແຕ່ຕອນນີ້ຍັງບໍ່ມື່ນເນາະ ກໍຟີລຢຽບຂີ້ຊາຍເນາະ. ອຸ້ຍ ພໍວິວໂຄດງາມທຸກຄົນ ເບິ່ງແມ ພຸ້ນ ວ້າວ ປານສະຫວັນ. ພູມິປະເທດເຂົາເຈົ້າງາມພຸ້ນນະ ມີເຮືອນຢູ່ເທິງພຸ້ນອີກ ເຊຍ. ຄລິບນີ້ໜ້າຈະສອງ EP ເນາະ ທ່ຽວ Day one ພຸ້ນ ຕົກ ໂອ້. ໄປ ໄດ້ຢຽບແລ້ວ ງາມ ງາມ ນ້ຳຕາຊິໄຫຼ ດີໃຈ. ໂອ້ ທຸກຄົນ ບໍ່ຄິດບໍ່ຝັນເນາະ ວ່າເຮົາຊິໄດ້ມາປະເທດໃນຝັນຂອງຕົວເອງ. ໂອ້ ດີໃຈ. ດີໃຈ ດີໃຈ. ເສື້ອໂຄດງາມເລີຍ. ດີໃຈໄດ໋ນີ້ ດີໃຈເນາະ. ຕອນນີ້ໂຄດຕື່ນເຕັ້ນ ແລະກະດີໃຈ ເພາະວ່າກະບໍ່ຄິດບໍ່ຝັນວ່າຕົວເອງຊິໄດ້ມານະ. ເຮີ້ຍ ດີໃຈ. ພຸ້ນ ເບິ່ງແມ່ທຸກຄົນ ຫຼັງກົບ ວ້າວ ສະໂນ ປຶບ ປຶບ ປຶບ. ໂອ້ຍ ທຸກຄົນ ທຸກຄົນ ໂຄດງາມເລີຍເນາະ ເຫັນບໍ່? ກົບບິນໂດຣນໃຫ້ທຸກຄົນເບິ່ງ. ປາຕິໂທ ງາມ. ວ່າຊິໄປ Top of Europe ມື້ນີ້ບໍ່ທັນຊ້ຳທຸກຄົນ. ຕອນນີ້ 2 ໂມງແລ້ວເນາະ ມັນສວຍແລ້ວ ມັນ 6 ໂມງມັນປິດທຸກຄົນ. ຖືວ່າມື້ນີ້ເຮົາກະໄດ້ມາແຕ່ໝ່ອງດຽວນີ້ ຜິດພາດເນາະ. ໜ້າຈະໄດ້ແກ້ໂຕໃໝ່ແລ້ວນີ້. ກົບກະຊິຖ່າຍເມືອງໃຫ້ທຸກຄົນເບິ່ງໄປ. ໂຮສເທວ ຄະແນນດີໄດ໋ນີ້ ຄືນລະປະມານ 40 ປາຍດອນ. ງາມເນາະ ທຳມະຊາດ. ໂອ້ຍ ບ້ານເຂົາເຈົ້າແບບອາກາດດີເນາະ. ໂອ້ຍ ພູເຂົາ ພູເຂົາ ພູເຂົາອ້ອມໝົດເລີຍ. ອັນນີ້ກະເປັນເຮືອນ. ໂອ້ ກັບຕາແຮ່ງໂຄດງາມທຸກຄົນ. ຕອນນີ້ນະ ຍ່າງຂຶ້ນໄປແລ້ວມັນເຫັນພູເຂົາຫິມະຢູ່ຫຼັງກົບນີ້ ງາມແຮງ. ເມືອງນີ້ສ່ວນຫຼາຍເຂົາເຈົ້າຄົນມາຂີ່ສະກີນະທຸກຄົນ. ເຫັນບໍ່ ທາງຫຼັງກົບ ເຂົາກຽມອຸປະກອນມາຂີ່ສະກີບັກຫຼາຍໜຶ່ງ. ແລ້ວວ່າມື້ນີ້ສ່ຳກັບຂີ່ລົດໄຟເລາະເນາະ. ໂອ້ ງາມອີ່ຫຼີ. ງາມແຮງ. ກົບ ມື້ເຮົາອອກມາຂຶ້ນໄປເທິງເລີຍ ແລ້ວລົງມາ ແລ້ວລົງມາ ມາແວ່ນີ້ ແວ່ນີ້ ແມ່ນ ແລ້ວກັບມາຂີ່ເຮືອ. ແມ່ນ ເພາະວ່າຂີ່ເຮືອມັນຕ້ອງ ເອົາ ປ່ຽນແຜນເນາະ ຂຶ້ນໃຫ້ມັນແລ້ວຊະ Top of Europe ອະ. ຂຶ້ນມາແລ້ວບາດນີ້ນະ ຂຶ້ນມາແລ້ວ ຂຶ້ນມາແລ້ວ ກຳລັງຂີ່ກະເຊົ້າຂຶ້ນໄປ. ໂອ້ຍ Next station ໄປ ໄປ ໂຄດງາມເລີຍ. ປາໂຄດງາມທຸກຄົນ ປໍ. ອັນນີ້ແມ່ນຈາກເມືອງ ໂອ້ ໂຄດງາມ ປໍ ໂຄດງາມ. ງາມ ງາມຈິງ. ເຈີເຫດການຫຍັງວະ ໄອ້ທ່ານ? ເຫດການທີ່ວ່າບັກກົບ ມັນມີແອັບຂອງສະວິດ ແຕ່ວ່າມັນບໍ່ຢູ່ໃນສະວິດພາສ. ເຮົາຊື້ສະວິດພາສແບບບຸບເຟເນາະ ແຕ່ວ່າມັນບໍ່ໄດ້ຢູ່ໃນໂມງສະວິດພາສ. ພວກນີ້ຂຶ້ນມາຂີ່ສະກອກສະກີນີ້ ກໍເລີຍຕ້ອງຈ້າງລົດກັບບາດນີ້ ກໍເລີຍຕ້ອງຈ້າງລົດກັບ. ເອີ ປະສົບການ ບໍ່ຮູ້ວ່າຊິໄດ້ໄປກັບໄປລູເຊີນບໍ່ເດີ ມຶງເດີ. ໄດ້ກັບນະ ໄດ້ກັບ ໄດ້ກັບ. ມັນຂຶ້ນຢູ່ນັ້ນເດ້ ວີກເອັນ. ໄດ້ກັບ. ເອົາ ມາເບິ່ງວິວກ່ອນຊະ. So from weekend we go to Interlaken, right? Yeah. And then Interlaken to Lucerne. Okay, thank you. But you have to change the train. Yeah, change the train. I see, I see. I will ask. ເມື່ອກີ້ນີ້ຂີ່ລົດໄຟຂຶ້ນໄປເນາະທຸກຄົນ ແລ້ວມີບັນຫາ ແຕ່ວ່າເຮົາກໍລົງມາ ລົງມາບາດນີ້ນັ່ງສະວິດພາສໄປໄດ້. ບໍ່ແມ່ນນີ້ຫວາ? ເຫດການກໍຄືທີ່ພວກເຮົາຂີ່ລົດໄຟຂຶ້ນໄປເມື່ອກີ້ນີ້ເນາະທຸກຄົນ ມັນບໍ່ໄດ້ລວມໃນ Swiss Pass ມັນໝົດໂມງແຫຼະ ພວກເຮົາກໍເລີຍເຟວເນາະ. ຕັ້ງໃຈວ່າຊິໄປ Top of Europe ທຸກຄົນ ບໍ່ຮອດຊ້ຳເນາະ ກໍມາຮອດແຕ່ເມືອງນີ້ ແລ້ວກໍຕ້ອງພາກັນກັບ. ອັນນີ້ເປັນວິວລະຫວ່າງທາງທຸກຄົນ ທາງກັບໂຄດງາມ. ຖືວ່າມື້ນີ້ກໍນັ່ງລົດໄຟມາຊົມວິວຊື່ໆເນາະ. ນີ້ທຸກຄົນ ຕອນນີ້ພວກເຮົາມາຮອດເມືອງລູເຊີນແລ້ວເນາະ. ໂອ້ ອັນນີ້ກຳລັງພາກັນຍ່າງກັບ ບາງຄົນກໍນັ່ງລົດເມກັບເນາະ. ໂອ້ ວິວຕອນແລງກໍງາມ ງາມອີ່ຫຼີ ງາມອີ່ຫຼີ. ອາກາດດີນະທຸກຄົນ ອາກາດໂຄດດີເລີຍ. ຈັກອົງສາວະ? 7 ອົງສາ. ໂອ້ ໜາວ ແຕ່ວ່າງາມຄັກເນາະທຸກຄົນ. ເອົາ ຄລິບນີ້ກໍຖືວ່າບໍ່ໄດ້ໄປ Top of Europe ຊ້ຳທຸກຄົນ ເອົາໄວ້ມື້ອື່ນເນາະ. ມື້ອື່ນເຮົາຊິໄປແກ້ໂຕໃໝ່ ໄປແຕ່ເຊົ້າເລີຍ. ຕອນນີ້ກັບມາຮອດອັນ Airbnb ເນາະ ໝ່ອງເຮືອນທີ່ວ່າພວກເຮົາເຊົ່າພັກ. ໂອ້ຍ ເມື່ອຍທຸກຄົນ. ຖືວ່າທຣິບນີ້ກະວ່າຊິໄປ Top of Europe ທຸກຄົນ ພູເຂົາທີ່ວ່າສູງທີ່ສຸດໃນຢູໂຣບ ແຕ່ວ່າມິດຊັນເຟວເນາະ ເຮົາໄປສວຍ. ກະຖືວ່າຕ່າງຂີ່ລົດໄຟຊົມວິວ ຊົມເມືອງໄປ ກະຄັກເນາະ. ແຕ່ມັນກະຈະແພງກັບ Swiss Pass ນັ້ນແຫຼະ. Swiss Pass ກົບຊື້ໄປ 3 ວັນເນາະ ກະເບິດເທົ່ານີ້. ແລ້ວກະມີຄ່າຊື້ທົວ Top of Europe ອີກ ກັບຂີ່ກະເຊົ້າອີກ ກັບລວມທັງໝົດ ໝົດໄປສ່ຳນີ້ ແພງເນາະ. ຫຼາຍຄົນອາດຈະສົງໄສວ່າເປັນຫຍັງຕ້ອງຊື້ Swiss Pass ເນາະທຸກຄົນ. ຄືກົບຈະອະທິບາຍງ່າຍໆ ກໍຄືຖ້າບໍ່ຊື້ Swiss Pass ຈະໄດ້ຈ່າຍເງິນຄ່າປີ້ ຄ່າໂດຍສານ ຄູນສອງເທົ່າຂອງລາຄາປົກກະຕິ ບໍ່ວ່າຈະເປັນການເດີນທາງລົດໄຟ, ລົດເມ, ລົດສາທາລະນະໃນປະເທດສະວິດ. ສະຫຼຸບງ່າຍໆ ກໍຄືເຈົ້າຕ້ອງຊື້ Swiss Pass ເປັນຕົວບຸບເຟ ເພື່ອໄປສະຖານທີ່ຕ່າງໆໃນເມືອງທົ່ວປະເທດສະວິດ. ທຸກຢ່າງຈະຟຣີ. ຈຳເປັນຕ້ອງໄດ້ຊື້ເນາະທຸກຄົນ, ບໍ່ຊັ້ນທ່ຽວບໍ່ໄດ້. ສາຍແບັກແພັກເກີມາທ່ຽວສະວິດກໍຄືຈົບເນາະທຸກຄົນ. ຖ້າບໍ່ຊື້ແຮ່ງເສຍເງິນຫຼາຍກວ່າເກົ່າເນາະ. ຊື້ດີສຸດ. ບາຍບາຍເດີທຸກຄົນ, ເຈີກັນຄລິບໜ້າ. ບາຍບາຍ.